ຫັນໜ້າໄປທາງໃດຫັ້ນນະ. ເອົາ ເຈົ້າເບິ່ງດູຄວາມຄິດເຈົ້າເອົາ. ອັນລວງຍາວຄືທາງນ້າບ່າວລາວເວົ້ານີ້ກະ ສົ້ນທາງພຸ້ນນີ້ ສົມມຸດວ່າມີເງິນມີຄຳກໍເຮັດເຮືອນຄົວເນາະ. ແມ່ນແຫຼະ ເຮັດເຮືອນຄົວ ແລະ ຫ້ອງນ້ຳຕໍ່ໄປພຸ້ນ. ແມ່ນ. ມານີ້ແມ່ນເຮືອນ ແມ່ນ ມາໝ່ອງນີ້ແມ່ນໜ້າບ້ານ. ແມ່ນແຫຼະ ເນາະ. ປະມານນັ້ນເນາະ. ແມ່ນແຫຼະ. ນີ້ ມາອີກບາດນີ້ພີ່ນ້ອງເນາະ. ສົງໄສນ້ອງເພິ່ນບໍ່ຊື້ຜ້າພັດມາຄຸມພີ່ນ້ອງເອີຍ. ກໍຖືວ່າກັນຝົນໄວ້ເນາະ. ຫາກແຕ່ວ່າຄຳວ່າມັນແດດນີ້ກໍຕ້ອງເພິ່ງອອກແລ້ວພີ່ນ້ອງເອີຍ ເພາະວ່າໃຫ້ມັນແຫ້ງນຳແດ່ເນາະ. ເອົາ ກ່ອນອື່ນພີ່ນ້ອງເນາະ ທາງບ່າວຕູນໄດ້ແວະເຂົ້າມາຢ້ຽມຢາມຖາມຂ່າວອີກຮອບໜຶ່ງ ທາງນ້ອງປັອບເພິ່ນ ບໍ່ຮູ້ວ່າເພິ່ນຢູ່ບໍ່ ຫຼືວ່າຈັ່ງໃດເນາະ. ຈັກແມ່ນເພິ່ນເຮັດກິນຫຍັງເດ້ນັ້ນ ບໍ່. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເຮັດກິນຫຍັງເດ້ຕູ້? ຜັກຫຍັງຫັ້ນ? ຜັກຫຍັງອະ ເຮົາບໍ່ຮູ້ຄວາມລາວອະ. ບໍ່ຮູ້ຄວາມລາວ. ຜັກນອກບໍ່? ຜັກນອກນີ້. ແມ່ນ ຜັກນອກ. ໂດຍ ເນາະ. ກິນກັບແກງໜໍ່ໄມ້ບໍ່? ມີ ຈ້ຳແຈ່ວ. ອໍ ຈ້ຳແຈ່ວຊື່ໆ. ເຜັດ. ໂອ້ ຄັກເດ້ພີ່ນ້ອງເອີຍ. ຂົມໆ ຄືຊິແມ່ນເນາະ ເຮົາວ່າຜັກນອກເນາະ. ອັນນີ້ພີ່ນ້ອງເອີຍ ໃບເພິ່ນ ເນາະ ນະ. ໄປ ໃສນ້ອງປັອບເພິ່ນໄປໃສ? ເຮົາກໍບໍ່ຮູ້ຈັກ. ເອົ້າ ເພິ່ນບໍ່ໄດ້ຢູ່ເຮືອນບໍ່? ກັບນາງສະເໝີຍຈັກໄປໃສອະນະ. ໄອ້ເຊັດ ຮູ້ຈັກມັນໄປ. ໄປກັບໃຜເກາະ? ໄປກັບນາງສະເໝີຍ. ໄປກັບນາງເໝີຍ. ນາງສະເໝີຍ. ເພິ່ນໄປຫຼິ້ນບໍ່ ຫຼືວ່າແນວໃດ? ຂີ່ລົດຈັກບໍ່? ເຮົາໄມ່ເຫັນ ເຮົາກໍໄປຫາໜໍ່ໄມ້. ແມ່ຕູ້ກໍໄປຫາໜໍ່ໄມ້. ໄປທາງໃດເລີຍເນາະພີ່ນ້ອງ. ບໍ່ເຫັນຈັບ. ໂທເອົາ. ຮະ? ເຈົ້າໂທ ໂທເອົາ. ເຮົາບໍ່ໄດ້ມີເຟສນ້ອງເພິ່ນ. ບໍ່ໄດ້ມີເອົາຫວາ? ບໍ່ໄດ້ເອົາ. ອ້າວ ເຮົາບໍ່ໄດ້ມີເຟສບຸກ ບໍ່ໄດ້ມີເບີໂທລະສັບນ້ອງເພິ່ນໃດ. ອ້າວ ເຮົາຄິດວ່າໄປຕະຫຼອດນີ້ກໍໄດ້ເຟສມັນ. ບໍ່ ບໍ່ໄດ້ເອົາ ຕ່າງຄົນ ສະບາຍ ໄມ່ເຫັນກໍໂທມັນນະ ໂທເອົາ. ເຮົາບໍ່ໄດ້ເອົາເຟສນ້ອງເພິ່ນໄວ້ນະ. ເຮັດໄດ້ຊັ້ນເນາະ. ນີ້ໃຫ້ບ່າວມັນນັ້ນໂທ. ບໍ່? ໃຫ້ບ່າວມັນໂທເຮົາ. ລະບ່າວເພິ່ນວ່າງຢູ່ບໍ່ຊະ? ອ້າຍໂທ ອ້າຍລາວຢູ່ນີ້ບໍ່? ຢູ່. ອັນ ໂອ້ຍເນາະ ລິບລໍລິບລໍຢູ່. ອັນ ແປະແນ່ເອີຍ. ບອກເຮົາດີກວ່າ. ເມຍໂທມາປອງນະຈຸແລະ. ຖາມເບິ່ງດູນ້ອງເພິ່ນຢູ່ໃສວ່າດຽວນີ້. ອັນປາຈຸແລະໂລ ບ່າວຕູນຊ່ວຍອັນນະ. ບອກວ່າເຮົາມາຫາວ່າດຽວນີ້. ບອກເບິ່ງແດ່. ອັນແມັກເລີຍ ອັນພໍ່ເປົາ ອັນເປົາຈຸແລະກະເປົາ. ອັນນີ້ຊິເອົາຈ້ຳແຈ່ວນີ້ເນາະຕູ້ເນາະ. ຈ້ຳແຈ່ວ. ແຊບຢູ່ອັນນີ້ກໍໄດ້. ຂົມໆ ຂົມໆເນາະ. ມັກແຊບ ມີມັກກໍມີແຊບ. ຖ້າມັກກໍແຊບເນາະ. ຜູ້ໃດບໍ່ມັກກໍວ່າບໍ່ແຊບ. ຄືນີ້ ເຫັດນີ້ ເຫັດແມ່ນີ້ເອົາ. ໃສ ເອົາມາແຕ່ໃສນະ? ເຫັດບໍ່? ນີ້ເຫັດ. ໃສ ຢູ່ໃສ ເບິ່ງ ເຮົາເບິ່ງນີ້. ນີ້ ເອົາເບິ່ງນີ້ ເຫັດຂົມ. ໂອ້ ຄັກແນ່ອີ່ຫຼີນີ້. ໂອ້ ເປັນ ນີ້ບ່າວເພິ່ງວ່າ ເອົາ ຢາກກິນ ເອົາມາບ່າວເພິ່ງ ມີ ເອົາມາເຢີ ເຫັດ ມີມາ ມັນຂົມ. ເຫັດຫວາຍບໍ່? ແມ່ນບໍ່ເຫັດຫວາຍ? ກິນນຳແຮງຂົມ. ມັນແມ່ນບໍ່ພີ່ນ້ອງເຫັດຫວາຍນີ້? ເບິ່ງກ່ອນເດີ. ແມ່ນ ບໍ່ໄດ້ຂົມກໍບໍ່ໄດ້ຂົມ ຕົ້ມມັນ ຕົ້ມຖອກ ຕົ້ມຖອກນ້ຳຫັ້ນ. ຕົ້ມຖອກນ້ຳອອກ. ຖອກນ້ຳນີ້. ຕົ້ມຈັກນ້ຳນີ້ ຈັ່ງຊິບໍ່ຂົມນີ້? ສອງສາມ ໂອ້ຍ. ປ້າ ເອົາໃບນີ້ ໃບມະຂາມນີ້ ເຊີຕົ້ມ. ຕອນຕົ້ມນະເອົາໃບມະຂາມໃສ່. ໜຶ້ງກໍມີນີ້. ໂອ້ ກໍຂົມອີ່ຫຼີນີ້ເນາະ. ນີ້ໄມ້ວິກນີ້. ອັນນີ້ເຫັດໄມ້ມິກບໍ່ນີ້? ໂອ້ ໄມ້ຢູຄາເຮົານີ້. ເອົາ ມາບິດ ກິນໄດ້ເນາະ. ແຕ່ວ່າມັນຂົມແດ່ໜ້ອຍໜຶ່ງ. ຂົມກໍຂົມ ມັນໄມ່ເມົາ ເມົາ. ເຮົາພັດບໍ່ປານໃດແຫຼະ ບໍ່ພື້ນເຫັດຂົມນີ້. ຄຳຂົມເຫັດອັນນີ້ນີ້ສູ້ບໍ່ໄຫວແລ້ວພີ່ນ້ອງເອີຍ. ຖາມວ່າກິນບໍ່ ກິນຢູ່ເຫັດຫວາຍກັບພີ່ນ້ອງ ແບບວ່າເຮົາໃສ່ລ້ຳຫຼອກລ້ຳໄຫຼແກງໃສ່ກັບເຫັດປວກຫັ້ນນະ. ເຫັດຫວາຍມັນກໍຂົມຄືກັນນີ້ແຫຼະ. ຂົມຄືກັນນີ້. ເອີ ເຫັດຫວາຍນະ ຫາກເບິ່ງຄ້າຍໆກັນເນາະ ກັບເຫັດຫວາຍເນາະ. ເປັນຕູ້ຮູ້ຈັກບໍ່ເຫັດຫວາຍ? ບໍ່ຮູ້ຈັກເຫັດຫວາຍ. ເຫັດຫວາຍ ຄ້າຍໆກັນ ນະໄປ. ເທຍຕະມາຍ ເທຍຕະມາຍ ເຫັດຫວາຍ. ເທຍຕະມາຍ ເທຍຕະມາຍນະ ເບິ່ງເດ້. ເບິ່ງນະ ເບິ່ງ ບໍ່ ໄດ້ບໍ່? ເຮົາ ເຫັດຫວາຍບໍ່ເຄີຍເຫັນເຮົາ. ບໍ່ເຄີຍເຫັນ ຂົມແບບດຽວກັນນີ້ແຫຼະ. ຄ້າຍໆເຫັດອັນນີ້ແຫຼະ ຂົມແບບນີ້ແຫຼະ. ຄືນີ້ ກະໂຕມັນກະຄືນີ້. ແມ່ນ. ມະຂາວ. ແຕ່ສີສະໄຕລ໌ດຽວກັນນີ້ແຫຼະ. ເອີ ສະໄຕລ໌ນີ້ເນາະ. ແມ່ນ ແບບຊັ້ນແຫຼະ. ໂອ້ ໃຫ້ຕະບືນ. ເອີ ທາງ ຕະບືນ. ທາງເຈົ້າໄດ້ຢູ່ຢູ່ດອກເຫັດຫວາຍເນາະ ຮູ້ຢູ່ບໍ່? ຮູ້ຢູ່. ເອີ ຂົມຄືກັນເນາະອ້າຍເນາະ. ແມ່ນແຫຼະ. ຂົມຄືກັນ. ແຕ່ເກີດໄມ່ເຄີຍເຫັນເນາະ. ແຕ່ວ່າເຫັດ ທາງເຮົາເອີ້ນເຫັດຫວາຍ ທາງພີ້ເພິ່ນເອີ້ນຫຍັງ? ເຫັດຫຍັງ? ເຫັດຕະມາຍ. ເຫັດຕະມາຍ. ເຫັດຕະມາຍເນາະ. ເອີ ເຫັດຕະມາຍ. ເອີ ແຕ່ວ່າແມ່ຕູ້ນີ້ ແຕ່ແມ່ຕູ້ນີ້ຍັງບໍ່ເຄີຍໄດ້ກິນຈັກເທື່ອບໍ່? ຍັງບໍ່ເຄີຍເຫັນຊ້ຳ. ບໍ່ເຄີຍເຫັນເລີຍ. ບໍ່ ຖ້າວ່າເຫັດອັນນີ້ນັ້ນ ໄດ້ກິນປະຈຳເນາະ. ເອີ ເອີ 2 ປີນີ້ໄດ້ກິນໄດ້. ບໍ່ ມັນອອກນຳ ມັນອອກ ເຂົາກິນໄດ້ ແລ້ວໝູ່ຢາກກິນ. ເອີ ໄປຕາມທາງເຫັນ ໂອ້ຍ ງາມໆ ເອີຍ ເຫັດນີ້ຄືຈະກິນໄດ້ເມົາ. ເອີ ຫາກແຕ່ກໍລະວັງໄດ໋ ເຫັດມັນອອກຫຼາຍ ມັນມີເຫັດກິນໄດ້ແດ່ ກິນບໍ່ໄດ້ແດ່. ເບື່ອກໍມີໄດ໋. ເບື່ອ ເບື່ອ. ມັນ ແມ່ນ. ເຮົາເຫັນແຫຼະຄົນເບື່ອ ສອງສາມຄົນ ຄົນບ້ານສະເຫວດ ຜູ້ສາວເຫັນ ມາແຕ່ເອັດເວ. ເອີ ນົກໃຫ້ນົກເຫັນ ນົກໃຫ້ນົກ. ບັດນີ້ເຮັດກິນ ເຮັດກິນໄປອາບນ້ຳ ຕາຍຢູ່ນ້ຳເລີຍ. ເບື່ອເຫັດນີ້. ໂອ້ ແມ່ນແລ້ວ. ຮະ? ນ້ອງປັອບໄປຊາຍແດນ. ນ້ອງປັອບໄປຊາຍແດນ. ໄປກັບໃຜນະ? ໄປກັບສະເໝີຍ. ໄປກັບສະເໝີຍ. ກັບສະເໝີຍ ເບຍກໍໄປກັບສະເໝີຍ. ເອີ ໄປ. ເຂົາວ່າເຂົາໄປເຊົ່າບັນຊີ ເຂົາວ່າ. ຮະ? ເຂົາເຮັດບັນຊີ. ໄປເຮັດບັນຊີ. ເອີ ບັນຊີ. ຊາຍແດນຫວຽດພຸ້ນບໍ່? ແມ່ນແຫຼະ. ອັນປາຍ ເອີ ເອີ ຄົວ ອັນເດີຊະນຸຄົວ. ເອີ ແລ້ວມັນເດີຊະນຸຄົວ ອັນເດີຊະນຸຄົວ. ເອີ ຄ່ຳພຸ້ນບໍ່ເພິ່ນມານະ? ບໍ່ ບໍ່ໄດ້ຄ່ຳປານໃດ ປະມານ 4 ໂມງ. 4 ໂມງ. ປາດຕະ ເອີ ບໍ່ເປັນຫຍັງ ກໍມີແຕ່ວ່າພຸ້ນແຫຼະ ສັນຖ້າເພິ່ນມາພຸ້ນແຫຼະ ເພິ່ນອອກໄປເຮັດຫຍັງເກາະ? ເຂົາວ່າໄປສ້າງບັນຊີ. ໄປເຮັດບັນຊີ. ເອີ ບັນຊີກີບເຮົານີ້ບໍ່? ແມ່ນແຫຼະ. ອໍ ໄປສອງຄົນ. ໂດຍ. ມີທະນາຄານອັນນັ້ນເຮົາບໍ່ຊະ ຢູ່ຊາຍແດນຫວຽດ? ມີທະນາຄານເດ້. ທະນາຄານລາວເຮົານີ້ໄດ໋. ມີທະນາຄານພັດທະນາລາວເດ້. ເອົາໄປເປີດຢູ່ຫັ້ນ. ໂດຍ. ມື້ນີ້ວັນຫຍັງພີ່ນ້ອງ? ວັນພຸດ. ເອີ ໜ້າເພິ່ນຊິເຂົ້າການຢູ່ດອກເນາະ. ໂອເຄ ໂອເຄ ກໍບໍ່ເປັນຫຍັງ ມີແຕ່ວ່າຖ້າເພິ່ນມາພຸ້ນແຫຼະຊະ. ໂດຍ. ວ່າຊິໃຫ້ນ້ອງເພິ່ນຂອບບຸນຂອບຄຸນຜູ້ໃຫຍ່ເພິ່ນທີ່ນີ້ແຫຼະ ຊິມາບອກນ້ອງເພິ່ນນຳວ່າ ເງິນສ່ວນທີ່ເຫຼືອນະ ເຮົາຈ່າຍແລ້ວ 7 ລ້ານກັບ 4 ແສນ. ໂດຍ. ທີ່ວ່າໄມ້ເພິ່ນມາສົ່ງຄົບແລ້ວເດ້. ໂດຍ. ຕອນນັ້ນນະ ໄມ້ເພິ່ນເອົາມາຕອນນັ້ນນະ ມັນຍັງບໍ່ທັນຄົບເນາະ. ແມ່ນແຫຼະ. ບ່າວບຸນບ້ານປ່າຈ່າຍໄປ 19 ລ້ານ. ແມ່ນ. ແລ້ວກໍທາງເຮົາກໍເລີຍວ່າ ຖ້າໃຫ້ໄມ້ມາຄົບກ່ອນ ແລ້ວຊິຈ່າຍສ່ວນທີ່ເຫຼືອ. ແມ່ນແຫຼະ. ຫັ້ນນະ. ກໍເລີຍນີ້ແຫຼະ ຈ່າຍໄປລະ ມື້ເຊົ້ານີ້ໃຫ້ທາງອາຈານລາວໂອນໃຫ້ເປັນທີ່ຮຽບຮ້ອຍ. ໂດຍ. ກໍເລີຍວ່າຊິເຂົ້າມາໃຫ້ນ້ອງເພິ່ນຂອບບຸນຂອບຄຸນນີ້ແຫຼະ ຜູ້ໃຫຍ່ໃຈບຸນໃຈກຸສົນເພິ່ນທີ່ໄດ້ຊົດຊ່ອຍ ກໍຖືວ່າໄດ້ມາສ່ວນໜຶ່ງແລ້ວ. ຖ້າມັນແດດຈັ່ງຊີ້ກໍມື້ອື່ນບໍ່ແນ່ ອາດຊ່າງເພິ່ນຈະມາລົງມືເຮັດກໍມີ. ໂດຍ. ເນາະ. ໂດຍ. ເຂົາມານອນຢູ່ນີ້ຫຼືວ່າເຂົານອນຢູ່ໃສ? ກະເພິ່ນຊິທ່ຽວຕິ. ຢູ່ໃສເຮືອນລາວ? ເຮົາກໍຍັງບໍ່ຮູ້ກັນວ່າເຮືອນເພິ່ນ ຫາກແຕ່ວ່າ ອັນຊ່າງອ້າຍ ອັນພໍ່ຊ່າງເພິ່ນນີ້ ເພິ່ນເຮັດເຮືອນຢູ່ບ້ານບ່າວຕະໂລະ ອັນເດ້ ບ້ານສະທຶມບໍ? ບ້ານສະທຶມ. ນັ້ນແຫຼະ ກໍຊິແຖວນັ້ນຕິ ເຮົາກໍບໍ່ຈັກຄືກັນ. ເພິ່ນກໍຊິທ່ຽວແລ້ວ ມັນບໍ່ໄດ້ໄກປານໃດເດ້. ແມ່ນ. ໄດ້ຢູ່ດອກ. ຄົນບ້ານໃດ ຄົນບ້ານສະທຶມນີ້ຄືກັນ. ຮູ້ແຕ່ບ່າວຊຽງເວົ້າມື້ນັ້ນວ່າ ທາງພໍ່ເພິ່ນຜູ້ໜຶ່ງນະ ເປັນຄົນຈຳປາສັກວ່າຊັ້ນ ແຂວງຈຳປາສັກນະ. ບໍ່ຮູ້ວ່າເພິ່ນມາໄດ້ເມຍພີ້ບໍ່ ຫຼືວ່າໃດ ເຮົາກໍຍັງບໍ່ຮູ້. ມີແຕ່ວ່າຄັນເພິ່ນມາກໍຖາມເພິ່ນມື້ອື່ນ ຄັນເພິ່ນມາຫວາ ເພາະວ່າມັນກໍຊິບໍ່ໄກດອກ. ເພາະວ່າເພິ່ນ ບ້ານເພິ່ນຢູ່ສະທຶມກະ ເຂົ້າໄປເສັ້ນເມືອງນອງນີ້ເນາະ. ຮູ້ແລ້ວ ຮູ້ແລ້ວ. ແລ້ວກະຂຶ້ນມານີ້ ແຕ່ຊ່າງແຫຼ້ເພິ່ນຊຸດນັ້ນເຮັດເຮືອນນ້ອງລ້ຽງນີ້ກໍຍັງພຸ້ນ ແກ້ງຫຼວງໃນພຸ້ນເດ້. ເລີຍແກ້ງແປໄປໜ້ອຍໜຶ່ງນະ ເຂົ້າແກ້ງຫຼວງໃນບ້ານເພິ່ນກໍໄດ້ ທີມງານເພິ່ນຫັ້ນນະ. ກໍເບິ່ງນຳກັນພີ່ນ້ອງເອີຍ ຄັນເພິ່ນມາລົງມາເຮັດກໍແມ່ນ ໂອ້ຍ ໂອເຄເລີຍແຫຼະເນາະ. ແຕ່ວ່າຍັງເບິ່ງ ບ່າວຕູນຍັງເບິ່ງຢູ່. ມີສະພາບເນາະ. ອັນນີ້ນະ ຊິປຸກຫັນໜ້າໄປທາງໃດຫັ້ນນະ. ເອົາ ເຈົ້າເບິ່ງດູຄວາມຄິດເຈົ້າ. ຫັນໜ້າໄປເບິ່ງນີ້ກໍບໍ່ໄດ້ງາມເນາະ. ຮະ? ບໍ່ໄດ້ງາມເດ້ ເບິ່ງນີ້ຫັນໜ້າເດ້ ຄືເດ້. ເຈົ້າວ່າທາງໃດສາວ? ເຮົາຊິຖາມເຈົ້າກ່ອນ. ເຮົາວ່າຫັນໜ້າຢູ່ ເຮັດແບບນີ້ບໍ່ໄດ້ວ່າໄດ້ ຊົງໂມເດີນເດ້. ຊົງໂມເດີນ. ຊົງໂມເດີນນີ້ກໍເຮັດແບບນີ້ແຫຼະ. ຫັນໜ້າມາພີ້ເນາະ. ຫັນໜ້າມາພີ້ກໍງາມ. ຫັນໜ້າອອກພຸ້ນບໍ່? ຫັນໜ້າໄປຢູ່ນີ້ກໍບໍ່ໄດ້ງາມແລ້ວ. ສະໄຕແນວນີ້ເລີຍບໍ່? ອັນ ແບບນີ້ກໍງາມ. ມັນຊິບໍ່ຂວາງບໍ່? ມັນຊິບໍ່ຂວາງຕາເວັນບໍ່? ຊິໄດ້ແບບນີ້ກໍຂວາງຕາເວັນໄດ້ນີ້. ບໍ່? ແບບນີ້ ຄືເຮືອນຕົວນີ້ກໍງາມນີ້ເນາະ. ໃຊ້ຫຼັງໃດ? ຕົວນີ້ເຮືອນເກົ່າລາວນີ້. ອໍ. ແບບນີ້ກໍຕົວນີ້ ເຮັດແບບມາທາງນີ້ກໍຂວາງຕາເວັນແຫຼະນີ້. ເຫັນໜ້າມານີ້ ຢ້ານວ່າຫັນໜ້າໄປພຸ້ນ ຕົກບ່າຍມານີ້ເຕັມໆເລີຍເດ້ນີ້. ໂອ້ຍ ແດດສ່ອງນີ້ ບໍ່ເປັນປານໃດ ນະ. ຫັນໜ້ານີ້ກໍງາມເລີຍເດ້. ມີເດີ່ນມີຫຍັງ ໝູ່ຄູ່ກໍງາມເລີຍນີ້. ແບບນີ້ກໍບໍ່ໄດ້ງາມເລີຍນີ້ ຄືເກົ່າກັນນັ້ນແຫຼະ. ເອົາ ນີ້ກໍເບິ່ງອີກ ຕົວຈິງອີກເທື່ອໜຶ່ງ ບັດຍາມເພິ່ນປຸກເພິ່ນຍໍ. ເພາະວ່າພື້ນທີ່ມັນກໍຊ່ຳທີ່ເຫັນນີ້ແຫຼະພີ່ນ້ອງເອີຍເນາະ. ພື້ນທີ່ຊ່ຳທີ່ເຫັນນີ້ແຫຼະ. ຖ້າວ່າປຸກມາແລ້ວລວງຍາວຄືທາງນ້າບ່າວລາວເວົ້ານີ້ກໍ ສົ້ນທາງພຸ້ນນີ້ ສົມມຸດວ່າມີເງິນມີຄຳກໍເຮັດເຮືອນຄົວເນາະ. ແມ່ນແຫຼະ ເຮັດເຮືອນຄົວ ແລະ ຫ້ອງນ້ຳຕໍ່ໄປພຸ້ນ. ແມ່ນ. ມານີ້ແມ່ນເຮືອນ ແມ່ນ ມາໝ່ອງນີ້ແມ່ນໜ້າບ້ານ. ແມ່ນແຫຼະ ເນາະ. ປະມານນັ້ນເນາະ. ແມ່ນແຫຼະ. ໜ້າຕາກໍງາມ ໝູ່ເບິ່ງກໍງາມ. ບໍລິເວນນີ້ກໍເປັນໜ້າບ້ານເນາະ. ແມ່ນແຫຼະ. ຄັກຢູ່. ມີເງິນອີກກໍຖົມນີ້ກໍດີນີ້. ໃຫ້ມັນສູງຕິ. ແມ່ນແຫຼະ. ອັນນີ້ກໍຕັດເລີຍກໍໄດ້ນີ້ ຊື້ໃຫ້ເຂົານີ້ ບໍ່ຫຼາຍດອກ ໃຫ້ລາວແສນໜຶ່ງ ລາວໃຫ້ຕັດເລີຍນີ້. ຕົ້ນຂອງໃຜນີ້? ຕົວນີ້. ຕົ້ນເບິດນີ້ແຫຼະ. ໝົດນີ້ກໍ ຕົວໃຫຍ່ນີ້ກໍຕົ້ນບັກໝີ່ເຮົາ. ບັດຕົວນ້ອຍນີ້ກໍມີເຈົ້າບໍ່? ຕົວນ້ອຍນີ້ບັກໝີ່ເພິ່ນນີ້ເດ້ ພໍ່ເຖົ້ານີ້ເດ້. ບໍ່? ເຮົາຄືຢູ່ນຳກັນ. ແຕ່ວ່າແຕ່ກີ້ກໍຫ່າງກັນ ແຕ່ວ່າມັນໃຫຍ່ແລ້ວ. ບັດຕົ້ນນີ້ຕົ້ນຫຍັງຊັ້ນນີ້? ນີ້ ອັນນີ້ກໍພາສາລາວກໍເຮົາບໍ່ຮູ້ກັນ ແຕ່ຕົ້ນຫຍັງ ພາສາລາວ. ແມ່ນຕົ້ນມະຂາມປ້ອມບໍ່? ແມ່ນແຫຼະ ແມ່ນແຫຼະ. ໃບມັນນີ້ຄືນະ. ແມ່ນໆ ຕົ້ນມະຂາມປ້ອມເລີຍນີ້. ນີ້ໆໆ ໃບແລບໆ ຄ້າຍໆໃບມະຂາມນີ້. ມັນອອກ ບາດມັນ ເຮົາໄດ້ກິນໝາກມັນ ມັນອອກສົ້ມໆ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເນາະ. ແມ່ນ. ສົ້ມໆ ປາດໆ ເນາະ. ແມ່ນແຫຼະ. ບັດກິນນ້ຳນະມັນຫວານນັ້ນເດ້. ແມ່ນໆ ຜ່ານມັກໄດ້ກິນນີ້ ຜ່ານເດ້. ຮະ? ຜ່ານເຄີຍກິນນີ້ມັກເດ້. ຜ່ານ. ຄັນຢູ່ປ່າຢູ່ພູນີ້ ໂອ້ຍ ຄັນວ່າ ຄືວ່າຜ່ານຫຼາຍນີ້ ຜ່ານໄດ້ກິນໝາກ ມັນມັກເດ້. ມັນຫຼົ່ນນີ້ບໍ່? ແມ່ນແຫຼະ. ມັນສຸກແລ້ວມັນຫຼົ່ນຊີ້ເນາະ. ແມ່ນແຫຼະ. ໂອ້ ຄຳເປັນ ໂອ້ຍ ຄຳວ່ານັ້ນນີ້ບໍ່ຕັດກໍໄດ້ນີ້. ຫາຍາກໃດ໋. ບໍ່ຕັດກໍໃຫຍ່ ມັນຍັງໄງກໍຄືເກົ່າແຫຼະ. ບໍ່ຄື ເຮົາແຕ່ງເອົາເດ້. ແຕ່ງເອົາບໍ່? ຕອນເອົາເດ້ ເພາະມັນຊິຂຶ້ນສູງ ເຮົາກໍຕັດອອກ. ແມ່ນ. ເອົາງ່າມັນຕ່ຳໆຫັ້ນນະ. ແມ່ນແຫຼະ. ຊິດີກວ່າເຮົາວ່າ. ມີຫຍັງມີດິນມີຫຍັງກະທຸ່ມ ມັນນີ້ກໍງາມ. ໂດຍ. ເອົ້າ ຄັນນາຢູ່ນີ້ກໍບໍ່ໄດ້ງາມຄືກັນ ເຫັນບໍ່? ຂວາງຕາເວັນເດັກນີ້ ເຫັນ ອັນຊົງນີ້ບໍ່? ຫາກແຕ່ວ່າມັນກໍແຄບຄືເວົ້າຫັ້ນແຫຼະ. ດຽວວັດເບິ່ງເນາະ ວັດເບິ່ງຕົວຈິງອີກເທື່ອໜຶ່ງ. ທີ່ເດ້ນີ້ນະພີ່ນ້ອງເອີຍ ມັນຈະເປັນລັກສະນະນີ້ ນີ້ ດິນນັ້ນນີ້ ຄືລາວລະວ່າແລ້ວນີ້ ຖາມອັນນີ້ຄວາມຄິດຂອງສ່ວນໂຕຂອງລາວ. ປົກຫັນໜ້າມາຫາປະຕູນີ້ ນັ້ນແຫຼະ ຫັ້ນນະ. ຖ້າສົມມຸດວ່າບັນໄດຂຶ້ນທາງນັ້ນ ຫຼືຊິເອົາຂຶ້ນທາງນີ້ ກໍໄດ້ຄືກັນເນາະ. ທາງນັ້ນກໍຕໍ່ໄປທາງສົ້ນພຸ້ນນັ້ນ ມີເຮືອນຄົວ ມີຫ້ອງນ້ຳ ມີຫຍັງແຫຼະ ທາງພຸ້ນກໍງາມ. ຫ້ອງນ້ຳ ແລະ ເຮືອນຄົວຢູ່ແຈມຸມນັ້ນເນາະ. ແມ່ນແຫຼະ. ຄັກຄືກັນ ແນວນັ້ນກໍໄດ້. ລະຄືເຫັນໜ້າ ຫັນໜ້າຢູ່ນີ້ ກໍບໍ່ງາມ ບໍ່ງາມກໍຄືວ່າຕາເວັນອອກ ຄືຂອງຕາເວັນເດ້. ເຫັນບໍ່ ຄືເຮືອນໂບດ ເຫັນບໍ່? ບໍ່ໄດ້ງາມປານໃດຄືວ່າ ເຮືອນໂບດບໍ່? ເຮືອນຕົວນີ້ລະ ເຮືອນຕົວນີ້ຄືກັນນີ້ ເຫັນບໍ່? ເຂົາບໍ່ໄດ້ຂວາງຕາເວັນເດ້. ເຂົາຫັນໜ້າຢູ່ພຸ້ນ. ດິນເຂົາມັນໄດ້ນະ. ດິນເຂົາເອງນະ. ນັ້ນແຫຼະ ທີ່ວ່າດິນມັນໄດ້ແຫຼະ ມັນເຮົາບໍລິຫານໄດ້ນະ ວ່າຊິຕັ້ງໄປມຸມໃດແບບໃດ. ອັນນີ້ກໍ 6 ຄູນ 7 ແລ້ວ. ໄດ້ບໍ່ ຈາກນີ້ໄປພຸ້ນນີ້? ໂອ້ຍ ຂຶ້ນຮອດນີ້ກໍປະມານຊິຮອດ 7 ແມັດເດ້. ໄປມຸ່ງໜ້າອີກຢູ່ພຸ້ນອີກ ກໍ 8 ແມັດກໍ ກໍຄັກຢູ່ພີ່ນ້ອງເອີຍເນາະ. ດຽວເບິ່ງນຳກັນເທົ່ານັ້ນແຫຼະເນາະ. ອັນນີ້ເພິ່ນຊື້ມາຄຸມບໍ່ນີ້ ຜ້າບັດນີ້? ບ່າວຊຽງມາຊື້ແຕ່ເຊົ້ານີ້. ອໍ ບ່າວຊຽງຊື້ມາມື້ເຊົ້ານີ້. ໂດຍ. ມັນ ມື້ອື່ນແດດນີ້ກໍແມ່ນຜຶ່ງອອກແລ້ວເນາະ. ຜຶ່ງອອກເດີ ຄຳວ່າມັນແດດເດີ ຕາກ ມັນແດດກໍເຮົາຊິໃຫ້ຫຼານພັບເອົາ. ພັບໄວ້ ຕາກແດດໄວ້ໃຫ້ມັນແຫ້ງ ເພາະວ່ານ້ຳມັນ ແຕ່ວ່າຊິໃຫ້ມຸງໃຫ້ບ່ອນຊ່າງເຮັດກໍດີ. ແມ່ນ ເອົາໄວ້ໃຫ້ຊ່າງເພິ່ນກົບໄມ້ກົບຕອກ. ແມ່ນແຫຼະ. ແບບວ່າມຸງຫຼັງຄາ. ແມ່ນແຫຼະ. ໄຄກວ່າແບບນັ້ນຢູ່ ກໍຄັກຢູ່ດອກພີ່ນ້ອງ. ຖ້າມັນແດດກໍມັນນີ້ນະ ພໍໄດ້ອາໄສຮົ່ມອັນນີ້. ແມ່ນ. ຕົ້ນລູນີ້ ຄຳເພິ່ນກົບຢູ່ນີ້ກໍໄດ້. ດຽວທາງ ເພິ່ນກົບບໍ່ມານັ່ງເອ້ນີ້. ຄັກຄືກັນເນາະ ເພິ່ນເຮັດຫ້າງໃສ່ນະ ໄດ້ເລື່ອງຢູ່. ເອົ້າ ມີແຕ່ວ່າພຸ້ນແຫຼະ ຖ້ານ້ອງເພິ່ນມາແລ້ວກໍຈັ່ງຊິເຂົ້າມາໃໝ່ເດີຊັ້ນເດີ. ໂດຍ ໂອເຄ. ເອົາແຫຼະ ເຮົາຊ່ຳນີ້ນະ ແລ້ວແຕ່ຊ່າງແຫຼະ. ດຽວເບິ່ງນຳກັນເນາະ. ໂດຍ ອັນນີ້ຕາມຄວາມຄິດເຫັນຊື່ໆ. ແມ່ນແຫຼະ. ດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ ວ່າເຈົ້າຂອງບ້ານເພິ່ນນີ້ແຫຼະ ວ່າເພິ່ນຊິວ່າແນວໃດເນາະ. ໃຫ້ເຈົ້າຂອງເຮືອນຕົວນີ້ກໍຄືຄວາມຄິດເຮົານີ້ແຫຼະ ເຂົາເວົ້າ. ແນວໃດງາມບ່າວ ເຂົາວ່າແບບນີ້ແຫຼະງາມ. ລາວກໍຖາມຄືກັນເນາະ. ບອກລາວວ່າຄັນເຮັດແບບນີ້ກໍບໍ່ໄດ້ງາມ ເພາະວ່າຂວາງຕາເວັນອອກ. ງາມປານໃດ. ຝົນກໍຊິມາອີກແລ້ວເດ້ນີ້. ມາອີກບໍ່? ຄືວ່າເຊົາແລ້ວ. ກໍຈັ່ງວ່ານີ້ແຫຼະ ເບິ່ງ ເຮົາເບິ່ງໃນນີ້ກໍໄດ້. ຊິມີຢູ່ຝົນນະ. ມີຢູ່ບໍ່? ມີ ບາງບ່ອນບໍ່? ບາງບ່ອນ. ຕົກແຕ່ບໍ່ແຮງ. ແມ່ນແຫຼະ. ເທື່ອນີ້ໂປຍໆຢູ່ເດ້ ບາງເທື່ອເດ້ ກໍຊິວ່ານີ້. ເອີຍ ບໍ່ໄດ້ໄປທາງໃດມື້ນີ້ເນາະ ເຈົ້າກະ? ເອົາລູກ ເອົາລູກ ເອົາລູກຊາຍ. ໂດຍ. ເຮີ້ຍ ເນາະ ພຸ້ນ ໜ້າຄືແມ່ ຊິວ່າໜ້າຄືພໍ່. ບໍ່ແມ່ນລູກພໍ່ນີ້. ໄດ້ຈັກເດືອນແລ້ວເກາະ? 3 3 ເດືອນນີ້ແຫຼະ. 3 ເດືອນເຕັມເລີຍ. ເນາະ ເອີຍ ລຸຍຢູ່. ເຫັນຄົນແລ້ວຊ່ຳນີ້ 3 ເດືອນແລ້ວ. ໝວກກໍບໍ່ໃສ່ໃຫ້ລາວນັ້ນເນາະ. ນອນຫຼາຍຫົວຈົນເປ. ນອນຫຼາຍຫົວເປແລ້ວນະ ຫົວບ້ຽວແລ້ວນະ. ມີແລ້ວຫົວເລີຍ. ນັ້ນນະ ເອົາຜ້າຕ້ອມເອົາເດີ. ເວລາເພິ່ນນອນເອົາຜ້າອ້ອມຫົວເອົາ ແບບອັນເບັດຊ່ວງຍັງນ້ອຍຊີ້ແຫຼະ. ຖ້າເຮົາບໍ່ແປງໃຫ້ເພິ່ນຊິໃຫຍ່ມາຫົວບ້ຽວເລີຍເດ້ນະ. ເອົາ ມີແຕ່ຖ້ານ້ອງເພິ່ນມາກ່ອນຊັ້ນເດີ. ຂອບໃຈຫຼາຍໆເດີ. ໂອເຄ ພີ່ນ້ອງເອີຍເນາະ. ໄປ ບ່າວຕູນກໍຊິໄດ້ຂໍຕົວ ເດີນທາງປອດໄພເດີ. ຄືກັນ ຄືກັນເນາະ. ຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີເນາະ. ນີ້ ທາງນ້ອງເພິ່ນວ່າຂຶ້ນໄປຊາຍແດນວ່າຊັ້ນ. ເຫັນວ່າໄປກັບໝູ່ ໄປເປີດບັນຊີວ່າຊັ້ນເນາະ. ລາວບ່າວເພິ່ນໂທຕາມມື້ກີ້ນີ້ແຫຼະພີ່ນ້ອງເອີຍ. ບ່າວຕູນຊິໃຫ້ນ້ອງເພິ່ນຂອບບຸນຂອບຄຸນຜູ້ໃຫຍ່ ເພາະວ່າເຂົ້າໄປມື້ເຊົ້ານີ້ພໍ້ທາງອາຈານລາວເພິ່ນຢູ່ເຮືອນນ້ອງເຈດີ ກໍເລີຍອາຈານລາວໂອນເງິນໃຫ້ຄ່າໄມ້ແລ້ວ ຖືວ່າຄົບຮຽບຮ້ອຍແລ້ວເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ. ສຳລັບຄລິບນີ້ບ່າວຕູນໄປແລ້ວ ສຳບາຍດີເດີພີ່ນ້ອງເດີ ໄປ.